ໂອເຄ ເມື່ອກີ້ຂ້ອຍສອນມາຮອດກ່ຽວກັບຕົວນີ້ເນາະ ມັນກໍເລີຍຫຼັບໜ້ອຍໜຶ່ງ. ໂອເຄ ເຮົາມາຕໍ່ກັນເລີຍເນາະ. ຕົວນີ້ເຮົາສາມາດເພີ່ມເອົາໄດ້ເນາະ ເຮົາຊິເພີ່ມເອົາສະຫວັນນະເຂດ ເອົາວຽງຈັນ ເອົາຕົວໃດຈຸດໜຶ່ງຈຸດໃດທີ່ເຮົາຕ້ອງການເນາະ ຫຼືວ່າເຮົາຈະເພີ່ມທົ່ວປະເທດລາວກໍສາມາດເພີ່ມໄດ້ເນາະ. ຖ້າງົບເຮົາປະມານເຮົາສູງ ຄິດວ່າຢາກເອົາທົ່ວປະເທດລາວ ເຮົາກໍສາມາດໃສ່ໄດ້ຕົວນີ້. ແຕ່ມີບາງຄົນເວົ້າວ່າ ຂ້ອຍຢາກປັກໝຸດເອົາຈຸດໃດຈຸດໜຶ່ງ ຂ້ອຍຢາກກວມລວມເອົາ ສົມມຸດຂ້ອຍຈະກວມລວມເອົາສະເພາະ ມຊ ເອົາສະເພາະວົງວຽນຂອງ ມຊ ແຖວ ມຊ ນີ້ ໃຫ້ເຫັນໂຄສະນາຂອງຂ້ອຍຫຼາຍທີ່ສຸດເນາະ. ຂ້ອຍກໍສາມາດມາປັກເອົາໝຸດ ຄລິກເອົາບ່ອນປັກໝຸດ ແລ້ວກໍມາປັກ ມັນກໍຈະຢູ່ປະມານນີ້. ເຮົາກໍສາມາດຫຍໍ້ໄດ້ເນາະ ນະ ເຮົາສາມາດຫຍໍ້ເຂົ້າເບິ່ງໄດ້ອີກ ຫຍໍ້ເຂົ້ານະ ມັນກໍຈະຂຶ້ນໃຫ້ບໍ່ເປັນພວກຕັນວິໄຊຫຍັງ ແຖວນີ້ປະມານຢູ່ ມຊ ແຖວນີ້ເນາະ. ເຮົາກໍສາມາດເອົາປະມານນີ້ແຫຼະ ຂ້ອຍຄລິກລົງໄປ ຂ້ອຍຄລິກລົງໄປນີ້ ມັນຢູ່ໃນ 16 ກິໂລແມັດ ອອກຈາກວົງວຽນ ມຊ ອອກມາ 16 ກິໂລແມັດ. ແຕ່ຂ້ອຍບໍ່ຢາກໄລ່ໄກປານນັ້ນ ຂ້ອຍຢາກໄລ່ປະມານຢູ່ສັກ 3 ກິໂລ 4 ກິໂລຊະ ອອກຈາກ ມຊ ມາເນາະ. ຫຼືວ່າຂຽນເອົາກໍໄດ້ ຂຽນຢູ່ນີ້ກໍໄດ້ ຂຽນເອົາປະມານຢູ່ສັກ 4 ກິໂລເນາະ. ຄລິກອອກໄປ 4 ກິໂລ 4 ກິໂລມັນກໍຈະປະມານນີ້ເນາະ ຢູ່ບ່ອນນີ້ ຫຼືວ່າມັນນ້ອຍເກີນບໍ່ ເຮົາກໍສາມາດເພີ່ມຫຼຸບນີ້ໄດ້ເນາະ. ຂ້ອຍຈະເອົາປະມານສັກ 4 ກິໂລທີ່ອອກຈາກ ມຊ ວົງວຽນຂອງ ມຊ ເນາະ ປະມານນີ້ ກໍສາມາດທີ່ຈະເປັນຈຸດເນັ້ນໆ ຫຼືວ່າເຮົາຢາກເພີ່ມຂຶ້ນອີກ ປະມານຢູ່ຈັກ 6 ກິໂລບໍ່ 6 ກິໂລປຶບ ມັນກໍຈະຢູ່ປະມານນີ້ຂອງວົງວຽນຂອງ ມຊ ອອກມາເນາະ. ບັດນີ້ມັນກໍຈະມີປຸ່ມໃຫ້ເລືອກ ສະເພາະໃຜທີ່ບໍ່ທັນໄດ້ເລືອກແບບນີ້ເນາະ ຖ້າຂ້ອຍໄດ້ເລືອກມັນກໍຈະຂຶ້ນແບບນີ້ ຫຼືວ່າໃຜບໍ່ທັນໄດ້ເລືອກ ຖ້າເລືອກແລ້ວຢາກລົບກໍສາມາດລົບອອກໄດ້ເນາະ. ມັນກໍຈະມີເລກຄູນ ເລກຄູນນີ້ໃຫ້ເນາະ ຫຼືວ່າໃຜຢາກເລືອກ ຂ້ອຍຊິຄລິກມາພາເບິ່ງເນາະ. ຕົວນີ້ກໍຄືຂໍ້ມູນປະຊາກອນທົ່ວໄປ ເຮົາຢາກຮູ້ຂໍ້ມູນ ເຮົາຢາກເອົາສະຖິຕິປະຊາກອນບໍ່ ທີ່ເຂົ້າເຖິງຫຍັງຕ່າງໆ ຫຼືວ່າຖ້າເຮົາຂາຍເປັນພວກສິນຄ້າ ຂາຍເຄື່ອງ ມັນກໍຈະມີຄວາມສົນໃຈ ແລ້ວກໍພຶດຕິກຳ ມີສາມປຸ່ມເນາະ. ປຸ່ມທີສອງຄືປຸ່ມຄວາມສົນໃຈ ເຊັ່ນວ່າ ຂ້ອຍເຄີຍໄປກົດໄດ້ໂພສຕົວໃດຕົວໜຶ່ງທີ່ກ່ຽວຂ້ອງກັບສິນຄ້າ ຫຼືວ່າກ່ຽວຂ້ອງກັບປຶ້ມ ເຟສບຸກມັນຈະນັບວ່າຂ້ອຍເປັນຄວາມສົນໃຈກ່ຽວກັບ ຂ້ອຍສົນໃຈກ່ຽວກັບປຶ້ມແລ້ວເນາະ. ແຕ່ພຶດຕິກຳ ພຶດຕິກຳຄືວ່າ ຂ້ອຍໄດ້ໄປກົດຄອມເມັນ ຂ້ອຍໄປກົດໄລ້ ກົດແຊ ກົດໂພສຫຍັງຕ່າງໆ ກ່ຽວກັບປຶ້ມ ໂພສກ່ຽວກັບປຶ້ມຫຍັງຕ່າງໆ ມັນກໍຈະນັບວ່າຂ້ອຍເປັນພຶດຕິກຳ ຂ້ອຍຫຼິ້ນກ່ຽວກັບປຶ້ມຕະຫຼອດເນາະ. ຕົວນີ້ມັນກໍຈະນັບເປັນພຶດຕິກຳ ແຕ່ເນື່ອງຈາກພຶດຕິກຳມັນບໍ່ຄົບຂໍ້ມູນຫຍັງຕ່າງໆ ມັນກໍຈະໄລ່ສະເພາະວາງສິນຄ້າຫຍັງຕົວໃດຕົວໜຶ່ງເນາະ. ແຕ່ເຮົາຈະມາໃສ່ເປັນຄວາມສົນໃຈ ຄລິກເຂົ້າໄປຄວາມສົນໃຈ ມັນກໍຈະຂຶ້ນມາໃຫ້ໝົດແມ່ນບໍ່? ມັນກໍຈະຂຶ້ນມາໃຫ້ໝົດ ເຊັ່ນວ່າເຮົາເປັນພວກສິນຄ້າ ຊັອບປິງ ແຟຊັ່ນ ຫຍັງຕ່າງໆ ເປັນພວກເຄື່ອງແຕ່ງກາງແຕ່ງກາຍ ມັນກໍຈະຂຶ້ນຢູ່ນີ້ໃຫ້ເຮົາໝົດ ເຮົາກໍສາມາດຄລິກເຂົ້າໄປເບິ່ງເນາະ. ຄລິກເຂົ້າໄປເບິ່ງ ເຊັ່ນວ່າຂ້ອຍເປັນພວກເຄື່ອງກ່ຽວກັບປຶ້ມ ຂ້ອຍກໍຄລິກເຂົ້າໄປບ່ອນຄວາມບັນເທີງປຶບ ມັນຈະເປັນຄວາມບັນເທີງເດ້. ມັນກໍຈະເຫັນການອ່ານປັບ ຂ້ອຍຄລິກເຂົ້າໄປການອ່ານ ມັນກໍຈະມີຫຍັງຕ່າງໆ ນິຍາຍຄວາມຮັກ ຖ້າຂ້ອຍບໍ່ມັກຂ້ອຍຄລິກອອກ ນິຍາຍລຶກລັບບໍ່ມັກຂ້ອຍກໍຄລິກອອກໄດ້ຄືກັນ. ຖ້າຂ້ອຍມັກພວກໃດຂ້ອຍກໍສາມາດເພີ່ມໄດ້ເນາະ ຕົວນີ້ເຮົາສາມາດເພີ່ມໄດ້ຫຼາຍ ແລ້ວກໍລົບໄດ້ເນາະ. ຫຼັງຈາກນັ້ນຂ້ອຍກໍມາເພີ່ມຕົວນີ້ໄດ້ແລ້ວບໍ່ ຫຼືວ່າໃຜທີ່ມາຮອດນີ້ ເຮົາສາມາດກວດສອບໄດ້ກ່ຽວກັບຄວາມສົນໃຈໃຫ້ມັນຕົງກັບສິນຄ້າຂອງເຮົາ ສາມາດມາກວດສອບໄດ້ ມັນມີຫຼາຍໆປຸ່ມດອກເນາະ. ຖ້າຂ້ອຍໄລ່ແລ້ວ ຫຼືວ່າໃຜໄລ່ແລ້ວເນາະ ເຮົາກໍກົດມາຕົວນີ້ ເຮົາກໍກົດມາປຸ່ມບັນທຶກປຶບ ມັນກໍຈະຂຶ້ນກ່ຽວກັບການກຳນົດກຸ່ມເປົ້າໝາຍໃຫ້ເຮົາໄດ້ເນາະ. ຫຼັງຈາກນັ້ນໃຫ້ເຮົາເລື່ອນລົງມາ ເລື່ອນລົງມາ ມັນກໍຈະມີເປັນພວກງົບປະມານ ຈຳນວນວັນເນາະ ທີ່ຈະໃຫ້ໂຄສະນາຂອງເຮົາເລັ່ງໄປຈັກວັນ ເຮົາກໍສາມາດໃສ່ໄດ້ ເຊັ່ນວ່າຂ້ອຍຢາກໃຫ້ມັນໄດ້ປະມານຈັກ 4 ວັນເນາະ ເພາະວ່າຫຼຸດຈາກ 4 ວັນມັນຈະເຕືອນວ່າໂຄສະນາຂອງຄຸນອາດຈະຮັບປະສິດທິພາບຕ່ຳ. ໂອເຄ ຖ້າຢາກໄດ້ປະມານສັກ 3 ວັນ 1 ວັນກໍໄດ້ເນາະ ມັນກໍຈະເຕືອນໃຫ້ວ່າໂຄສະນາຂອງຄຸນຢ່າງໜ້ອຍ 4 ວັນມີແນວໂນ້ມໄດ້ຮັບປະສິດທິພາບທີ່ສູງກວ່າ. ຂ້ອຍເອົາປະມານຈັກ 4 ວັນເນາະ. ໄດ້ປະມານຈັກ 4 ວັນປັບ ແລ້ວກະມັນມາໃຫ້ເລືອກງົບປະມານ, ງົບປະມານນີ້ເຮົາສາມາດເລືອກໄດ້ ເຊັ່ນວ່າ 4000 ຂ້ອຍຢາກຍິງປະມານຢູ່ຈັກ 200 ບໍ່ 200 ມັນກໍຈະຕົກຢູ່ມື້ໜຶ່ງ 50 ບາດເນາະ. ຄົນເຂົ້າເຖິງກໍປະມານ 2900 ຫາ 7500 ກວ່າຄົນເນາະ ຕໍ່ວັນຊື່ໆ. ໂຕນີ້ເຮົາສາມາດເລືອກໄດ້ ເຮົາສາມາດເພີ່ມຈຳນວນງົບ ຈຳນວນເງິນ ຫຼື ຈຳນວນບັນຂອງເຮົາໄດ້ເນາະ. ແລ້ວກະເລື່ອນລົງມາມັນກໍຈະມີວິທີການຊຳລະເງິນເນາະ, ຖ້າເຮົາຢາກຊຳລະເງິນ ເຮົາກໍສາມາດ ເຮົາກົດໄປໂຕນີ້ເລີຍ ກົດເຂົ້າໄປປຸ່ມໂປຣໂມດ. ຖ້າໃຜທີ່ຍັງບໍ່ທັນມີບັດ ກົດເຂົ້າໄປ ມັນກໍຈະໃຫ້ກອກບັດ ກອກຂໍ້ມູນຫຍັງຕ່າງໆ ເຊັ່ນວ່າລະຫັດບັດ ວັນເດືອນໝົດກຳນົດ ແລ້ວກະລະຫັດຄວາມປອດໄພ ແລ້ວເຮົາກໍຄລິກດຳເນີນການຕໍ່ ແລ້ວມັນກໍຈະຜູກບັນຊີກັບເຟສບຸກຂອງເຮົາ. ແຕ່ຖ້າຂ້ອຍໄດ້ເຄີຍກອກບັດເທື່ອໜຶ່ງແລ້ວ ຂ້ອຍຄລິກເຂົ້າໄປ ມັນກໍຈະໂປຣໂມດໃຫ້ທັນທີເນາະ. ໂຕນີ້ເປັນພຽງພື້ນຖານການຍິງໂຄສະນາແບບງ່າຍໆ ຍິງໂຄສະນາແບບທີ່ເຂົາມັກຍິງເນາະ ທີ່ຂ້ອຍຍົກມາສອນກໍເປັນພຽງຍິງໂຄສະນາແບບພື້ນຖານແບບງ່າຍໆ ທີ່ໃຜກໍສາມາດເຮັດໄດ້. ຖ້າເຈົ້າເບິ່ງຄລິບນີ້ຈົບແລ້ວ ເຈົ້າຈະຮູ້ວ່າມັນງ່າຍ ຫຼື ມັນຍາກສ່ຳໃດ ສະເພາະການຍິງໂຄສະນາໂຕນີ້. ມື້ໜ້າຂ້ອຍຊິພາເຈົ້າໄປສອນກ່ຽວກັບການມາເບິ່ງກຸ່ມເປົ້າໝາຍ ມາເບິ່ງອາຍຸຫຍັງຕ່າງໆເນາະ. ມື້ນີ້ຂ້ອຍຈະມາຊວນມາເບິ່ງກ່ຽວກັບການຍິງໂຄສະນາໂພສແບບພື້ນຖານ. ມື້ໜ້າເຮົາຈະໄດ້ໄປຮຽນເປັນ EP ທີ 5 ກ່ຽວກັບການຍິງໂຄສະນາເພຈ ແລ້ວກະຈະໄດ້ຮຽນຍິງກ່ຽວກັບການຍິງໂຄສະນາໂພສແບບທີໜຶ່ງ. ອັນນີ້ເປັນການຍິງໂຄສະນາໂພສທຳມະດາ, ຍິງໂຄສະນາໂພສແບບທີໜຶ່ງ, ຍິງໂຄສະນາໂພສແບບທີສອງອີກເນາະ. ໂອເຄ ກະຂອບໃຈເນາະທຸກຄົນທີ່ເຂົ້າມາຮັບຊົມກ່ຽວກັບຄລິບວິດີໂອເນາະ. ກຽມຕິດຕາມຮັບຊົມຄລິບວິດີໂອໂຕຕໍ່ໄປ EP ທີ 6 ເນາະ. ໂອເຄ ຂອບໃຈທຸກຄົນ, ໂຊກດີ.